ອ້ ເຈົ້າວ່າຈະກິນໝາກມ່ວງ ເຈົ້າວ່າຢາກໃຫ້ໝູ່ໄປຫານະ. ເອີນະ ແມ່ນທ້ອງແລ້ວບໍ່ ສະມາວ່າຢາກກິນໝາກມ່ວງ. ທ້ອງແລ້ວ ທ້ອງແລ້ວ 2-3 ເດືອນແລ້ວນີ້ຫັ້ນ. ເອີຍ ຂ້ອຍຢ້ານຄິດຮອດບ່າວສຸກແຫຼະຫຼາຍກວ່ານີ້. ເອີ ເອີ ເອົາ ສະບາຍດີເບິດສູ່ຜູ້ສູ່ຄົນເນາະ. ນີ້ມາຫາບ່າວສຸກອີກທຸກຄົນເອີຍ. ຈັກເພິ່ນມີວຽກອີ່ຫຍັງໂທຫາຂ້ອຍຕັ້ງແຕ່ເຊົ້າໆພຸ້ນ. ເພິ່ນວ່າວ່າງບໍ່ມື້ນີ້ມາຫາແດ່ ເພິ່ນວ່າ. ຈັກມີວຽກມີງານອີ່ຫຍັງທຸກຄົນເອີຍ. ມື້ນີ້ຊິມາຖາມເພິ່ນ ມີວຽກອີ່ຫຍັງໂທຫາຂ້ອຍຫາ. ອັນນັ້ນ ໂອ້ຍ ຊວນໄປຫາຫຼິ້ນນະ. ຊວນໄປຫາຫຼິ້ນ. ໂດຍ. ໄປຫຼິ້ນຢູ່ໃສ? ເອົາ ໄປຫຼິ້ນນຳສາວເຂັມ. ໄປຫຼິ້ນນຳສາວເຂັມ. ໄປອີ່ຫຍັງລະ ໄປຫຼິ້ນຊື່ໆນີ້ນະ? ໂອ້ຍ. ຮະ? ໄປສົ່ງແດ່ນາງເອີຍ. ໄປສົ່ງ ໄປສົ່ງອີ່ຫຍັງ ໄປສົ່ງແດ່? ລົດກໍແປງບໍ່ແລ້ວ ລົດຢູ່ທາງຮ້ານຊ່າງ. ໂອ້ຍ ແປງເປັນເດືອນນະຍັງບໍ່ແລ້ວ. ອັນນັ້ນບໍ່ມີ ອັນນີ້ບໍ່ມີ. ອັນນັ້ນແຫຼະ ລາວໂທມາ ລາວເວົ້າວ່າ ຢາກກິນສົ້ມ ມີບໍ່ໝາກມ່ວງແຖວບ້ານ ລາວວ່າ. ຖ້າລາວບໍ່ມີຂາຍໝາກມ່ວງ ເລີຍກິນໝາກມ່ວງກອບນາງເອີຍ. ລາວຢາກກິນສົ້ມ. ໂດຍ. ເລີຍໂທຫາເຈົ້າ ບໍ່ມີບໍ່ແຖວບ້ານ? ໂດຍ. ແລ້ວຊິເຮັດຈັ່ງໃດກັບຂ້ອຍບາດນີ້? ໂອ້ຍ ໄປສົ່ງແດ່ນາງເອີຍ. ໂອ້ຍ ຜູ້ບໍ່ແຕ່ງໂຕຖ້າຮຽບຮ້ອຍທຸກຄົນເອີຍ. ໂອ້ຍ ມາບໍ່ໄດ້ໃຫ້ທອກໃຫ້ທ່າດອກ ໄປກໍມາກໍໄປເລີຍແຫຼະນາງເອີຍ. ເຈົ້າຫັ້ນບໍ່ໄດ້ບອກຂ້ອຍ ມີແຕ່ວ່າມີວຽກບໍ່ມາຫາແດ່ ເຈົ້າວ່າ. ເຈົ້າບໍ່ໄດ້ບອກວ່າຊິໃຫ້ຂ້ອຍພາໄປຫັ້ນໄປນີ້. ເອີ ເພິ່ນກໍຕຽມໂຕຖ້າຢ່າງຄັກທຸກຄົນ. ອັນນີ້ແຫຼະ ໄປຊື້ມາເລີຍທຸກຄົນເອີຍ ໄປຊື້ໄດ້ເຊົ້າ. ຊື້ໝາກມ່ວງໄວ້ອີກພ້ອມ. ຊື້ໝາກມ່ວງ ໝາກມ່ວງກອບ ລາວຈະກິນ ແຕ່ບ້ານລາວບໍ່ມີຂາຍດອກ. ປັດໄຈສີ່ໃຫ້ຄິດເຫັນຂ້ອຍດີເນາະ. ໂອ້ຍ ໄປກໍແມ່ນຊິໄປຊື່ໆ ອີ່ນະ ໄປກໍຖ່າຍຄລິບຖ່າຍຫຍັງເພິ່ນ. ຖ້າຂ້ອຍບໍ່ພາໄປເດຊະ? ໂອ້ ບໍ່ໄດ້ພາໄປກໍບໍ່ໄດ້ໄປນຳ ມື້ອື່ນໄປ. ທຸກຄົນເອີຍ ທຸກຄົນເອີຍ. ມື້ນີ້ຊິພາໄປ ອີ່ນະ ນີ້ໄປຫຼິ້ນນະທຸກຄົນເອີຍ. ບໍ່ ຂ້ອຍບໍ່ໄປ. ໂອ້ຍ ອີ່ນະ ອັນນີ້ມັນ ໂອ້ ທຸກຄົນເອີຍ ບໍ່ໄດ້ບອກຂ້ອຍໃດ໋ ແຄ່ວ່າໂທໄປຫາຂ້ອຍວ່າງບໍ່ ເພິ່ນວ່າໃດ໋ ມາຫາແດ່. ບັດມາພຸ້ນ ເຫັນແຕ່ງຕົນແຕ່ງໂຕກຽມອີ່ສັງໄວ້ຢ່າງຄັກວ່າ. ອັນນີ້ແຫຼະໝາກມ່ວງ ເອົາໄປຝາກລາວ. ເອີ ໄດ້ກິນສົ້ມດອກ. ຈັກຂ້ອຍຊິພາໄປບໍ່ພາໄປບໍ່ຈັກ. ໂອ້ ຊື້ມາໄວ້ຖ້າແລ້ວພຸ້ນ. ສາວເຂັມທຸກຄົນເອີຍ ໂທມາແຕ່ມື້ວານ. ສາວເຂັມໂທມາຫາເພິ່ນວ່າລາວຢາກກິນໝາກມ່ວງ. ໂອ້ຍ ກິນຂອງລາວບໍ່ຈັກ. ໂອ້ຍ ກິນຂອງໝູ່ບໍ່ຈັກ ກິນໝາກມ່ວງໃຫ້ໝູ່ໄປສົ່ງ. ເອີ ຄົນລາວ. ຮະ ຜູ້ໃດອີກໂທມາຫະ? ໂອ້ ໂທມາພໍດີເລີຍ ອີ່ນາ ຢ້ານໝູ່ບໍ່ໄປແຫຼະ ອັນນີ້ຫັ້ນ. ໃຜລະ? ໂອ້ຍ ອີ່ນານີ້ແຫຼະ. ຮາໂລ. ເອີ ຈັ່ງໃດ ໂອ້ ມາສົ່ງ ຕອນນີ້ຢາກແຮງໝາກມ່ວງ ມາ. ໂອ້ຍ ໄປ ອີ່ນາ ຈັກຊິໄປຈັກບໍ່ໄປນີ້ ຖາມກັບລາວຢູ່ນີ້. ຢາກກິນໝາກມ່ວງ ບໍ່ມີບໍ່ຢູ່ບ້ານນະ? ບໍ່ ບໍ່ ຂ້ອຍມັກໝາກມ່ວງກອບ ຢູ່ບ້ານຂ້ອຍບໍ່ມີ. ໂອ້ ເຈົ້າວ່າຈະກິນໝາກມ່ວງ ເຈົ້າວ່າຈະໃຫ້ໝູ່ໄປຫານະ. ເອີນະ ແມ່ນທ້ອງແລ້ວບໍ່ ສະມາວ່າຢາກກິນໝາກມ່ວງ. ທ້ອງແລ້ວ ທ້ອງແລ້ວ 2-3 ເດືອນແລ້ວນີ້ຫັ້ນ. ປາໂທ້ ທ້ອງກັບໃຜເດ ສະມາວ່າບໍ່ມີຜົວ ສະມາວ່າທ້ອງ. ເວົ້າຫຼາຍນະ ໂອ້ ເອົາມານະ ຢາກແຮງນີ້. ໂອ້ ໄປໃສອີ່ສັງ ອີ່ນາຍ ຕ້ອງໃຫ້ໝູ່ໄປຫາ. ເອີ ທຸກຄົນເອີຍ ເພິ່ນຢາກໝາກມ່ວງ ຢາກໝາກມ່ວງບໍ່ ຫຼືຄິດຮອດບ່າວສຸກ? ຢາກໝາກມ່ວງ ຄອງມີດ ຄອງມີດ. ໂອ້ ຕອນນີ້ເຮົາບໍ່ໄປດອກ ຕອນນີ້ຍັງ ເວົ້າຍັງບໍ່ ຢາກໝາກມ່ວງ. ເອີ ລາວຄຸມຂ້ອຍນີ້ ລາວບໍ່ໄດ້ບອກຂ້ອຍລ່ວງໜ້ານີ້ ເບິ່ງລາວແຕ່ງໂຕຖ້າແລ້ວນີ້. ເອີ ໂອ້ ລາວຊິໄປ ເອີ ລາວຊິໄປແລ້ວ ລາວບໍ່ມີລົດ ລາວຊິໃຫ້ຂ້ອຍພາໄປ. ໂອ້ ລົດແປງຢູ່ຫັ້ນ. ພາລາວມາແດ່. ເອີ ເອີ ທຸກຄົນເອີຍ ຊິໄດ້ພາໄປແລ້ວ ສະນັ້ນຈຶ່ງໄດ້ຊິເຮັດບາບຄົນທ້ອງເນາະ. ໂອ້ຍ ເລື່ອງຂີ້ຕົວະ ອັນທີ່ເວົ້ານຳລາວຫັ້ນ. ເນີ້ຍ ເວົ້າເລື່ອງທ້ອງນີ້ ບ່າວສຸກນີ້ສີໜ້າປ່ຽນໂລດເດ້. ໂອ້ ອັນບໍ່ມີຜົວກໍຍັງຊິທ້ອງຄືບ້າ. ເອີຍ ຂ້ອຍຊິອັນນັ້ນ ຕຳແຈ່ວຖ້ານີ້. ເອີນະ ເອີຍ ບໍ່ຊິຮອດ ບໍ່ໄກໆ ຍັງຕຳແຈ່ວຖ້າບໍ່. ໂອ້ຍ ພໍດີແລ້ວ ເພື່ອມັນລະລາຍ ພໍດີແຊບ. ເອີ ກ້ອຍປາແດກໜຽວໆ. ຢາກກິນໝາກມ່ວງກໍຍາກໝູ່ອີ່ນາຍນີ້. ໂອ້ຍ ບໍ່ມີຂາຍເນາະຢູ່ບ້ານຫັ້ນເນາະ. ບໍ່ ບໍ່ມີ ບໍ່ມີ. ເອີຍ ຂ້ອຍຢ້ານຄິດຮອດບ່າວສຸກແຫຼະຫຼາຍກວ່ານີ້. ເອີ ເອີ ນັ້ນລະ. ໂອ້ ບ່າວສຸກໃຫ້ຍິ້ມແຂ້ວແຫ້ງແລ້ວບາດນີ້. ປານນັ້ນມັນຊິແດດ. ຖ່າຍທາງເດີ. ໄປຮອດ. ຈະມີແຫຼະ. ລົມກັບອີນາຍອັນນີ້. ທຸກຄົນເອີຍ ເວົ້າວ່າຄິດຮອດບ່າວສຸກນີ້ຍິ້ມແຂ້ວແຫ້ງແລ້ວແຫຼະນີ້ເນາະ. ໂອ້ຍ ແພນຫຼາຍນາງເອີຍ. ບໍ່ ໂອ້ຍ ໂອ້ຍ ໝາກມ່ວງບໍ່ໄດ້ຢາກນາ ໄປເວົ້ານຳລາວວ່າບໍ່ມີໝາກມ່ວງ. ແພນລາວເນາະ ລາວຢາກໃຫ້ເຈົ້າໄປຫາເນາະ. ໂອ້ ບໍ່ໄດ້ໄປຫາເພິ່ນເຫິງ ໂອ້ຍ ເພິ່ນແຊັດມານະເອີຍ. ເພິ່ນບໍ່ມາຢ້ຽມມາຢາມນີ້ບໍ່ ເພິ່ນວ່າ ໂອ້ຍ ບໍ່ໄດ້ໄປຫາເພິ່ນເຫິງເຕີບແລ້ວເນາະ. ເຮົາກໍຄາ ໂອ້ຍ ຄາໄຖນາແຊງ. ຖ້າວ່າຂ້ອຍບໍ່ໄປນີ້ເສຍໃຈບໍ່? ໂອ້ ກໍບໍ່ໄດ້ເສຍໃຈດອກ ມັນຊິມີແຕ່ມື້ດຽວ. ບໍ່ ລາວຢາກແຮງເດ້ລະນີ້. ໂອ້ຍ ແຕ່ວ່າຢາກໄປມື້ນີ້ແຫຼະ. ໂອ້ ມື້ນີ້ວ່າງວຽກໂພດເລີຍ. ບໍ່ ໂອ້ຍ ແຕ່ບໍ່ ແຕ່ລະມື້ໄປເບິ່ງນ້ຳຕະກາ ແລະຕະກາ ດຳນາແຊງ. ທຸກຄົນເອີຍ ຊິໄດ້ພາເພິ່ນໄປແຫຼະ ຈັ່ງຊີ້ ໄປຢ້ຽມໄປຢາມເມຍເກົ່າເພິ່ນ ທຸກຄົນເອີຍ. ເມຍເກົ່າເພິ່ນຄິດຮອດເນາະ. ໂອ້ ໂທມາສອງສາມສາຍ ເຮົາບໍ່ໄດ້ຮັບ. ປົກກະຕິນີ້ມີແຕ່ບ່າວສຸກແຫຼະຫອບໄປຫາ ດຽວນີ້ເພິ່ນບໍ່ໄດ້ໄປເຫິງ. ໂອ້ ໄປຫາ ໄປແວ່ລາວມາແຕ່ຄົງ ໄປແວ່ລາວມື້ນັ້ນ ໂອ້ ໃສ່ຄິດຮອດເຮົາ. ໂອ້ ໂທມາຫາໝູ່ ວ່າຢາກກິນສົ້ມ. ໂອ້ຍ ເຈົ້າບໍ່ໄດ້ມາຫາລາວເຫິງແລ້ວເນາະ. ໂດຍ ເພິ່ນກໍຄິດຮອດເຈົ້າບາດນີ້. ປານນັ້ນນະ ມັນຊິແດດຫັ້ນນະ. ເນາະ ໃຈ ລາວຖ້າເຫິງ ໃຈຮ້ອນຂະໜາດທຸກຄົນເອີຍ. ແຕ່ກະ ໂອ້ ຊິພາໄປດີບໍ່? ເປັນນານະ ໂອ້ ໂອ້ຍ ເພິ່ນຕຽມຕົວຢ່າງຄັກໄດ໋ທຸກຄົນເອີຍ. ຈັກໝູ່ຊິພາໄປບໍ່ພາໄປບໍ່ຈັກ. ໃສ່ໝວກໃສ່ກັບ ຊື້ໝາກມ່ວງມາໄວ້ຮຽບຮ້ອຍ. ແຕ່ເດີນ ໂອ້ຍ ໄປນັ້ນເດີນທາງນະ ຢ່າເປັນແດດນະ ລາວຖ້າເຫິງ ເນາະ ທຸກຄົນເອີຍ. ອັນ FC ກໍບໍ່ຢາກເບິ່ງບໍ່ ບໍ່ຢາກເບິ່ງບໍ່ ສາວເຂັມ. ໂອ້ຍ ລາວງາມໄດ໋ດຽວນີ້ທຸກຄົນເອີຍ. ວ່າ ໂດຍ ລາວງາມເນາະດຽວນີ້ເນາະ. ໂອ້ຍ ບໍ່ໄດ້ພໍ້ເຫິງ ໄປພໍ້ມັນແຮງງາມ. ເອີຍ ງາມແຕ່ເຈົ້າກໍບໍ່ຈັກເດ້. ມັນໜາປານນັ້ນນະ. ໂອ້ຍ ນັ້ນເວົ້າລືມລີລາອີ່ຫຼີ. ຈັກຫຼາຍນຳລາວ. ເວົ້າດີໆຕິ ຄັນຢາກໃຫ້ຂ້ອຍພາໄປກໍໄດ້. ມັນໜາປານນັ້ນນະ. ເວົ້າຄັກຂະໜາດ ທຸກຄົນເອີຍ. ຄຸມຂ້ອຍເອົາວ່າຊັ້ນ ຊິໃຫ້ຫຍັງຂ້ອຍ ຂ້ອຍຖາມໃຫ້ຂ້ອຍພາໄປ. ໃສ່ນ້ຳມັນໃຫ້ນາ ອີນັ້ນຈະເປັນລວມລີລາ. ໂອ້ ໄປກໍບໍ່ໄປ. ໃສ່ນ້ຳມັນໃຫ້ ອວດອີ່ຫຼີ. ເອີຍ ພວກເພິ່ນຢາກໄປແຮງ ເພິ່ນບໍ່ມີລົດເນາະ. ຊິໄດ້ໂທນຳອີກ. ເບິ່ງໂທຢອກລາວວ່າ ໂອ້ ບໍ່ໄດ້ໄປເດີ ໂທຢອກລາວນັ້ນເນາະ. ລາວໂທຢອກລາວເບິ່ງ ລາວຊິວ່າຈັ່ງໃດ. ໂອ້ ລາວ ໂອ້ ສົ່ງສຽງໄປຕິ ລາວຊິວ່າຈັ່ງໃດ. ເອົາ ບໍ່ໄດ້ໄປດອກ ອັນນີ້ນະ ອັນນີ້ບໍ່ພາໄປ. ອັນນັ້ນ ນີ້ລາວຊິຮ້າຍຊະເນາະ. ເວົ້າຢອກລາວ. ຊິວ່າຈັ່ງໃດ. ໂອ້ຍ ຖ້າບໍ່ຕອບນີ້ ອີນາຍເຮັດອີສັງນີ້. ໂອ້ຍ ບໍ່ໄດ້ຢາກກິນສົ້ມ ຈັກວ່າແນວໃດ. ເອົາບໍ່ແຊັດໄປບໍ່ຕອບ. ໂອ້ຍ ໄປຢາກກິນສົ້ມໂທນຳ. ໂອ້ຍ ຄົນແນວໃດ. ເວົ້າຢອກລາວເບິ່ງ ຖ້າວ່າບໍ່ໄປນີ້ຊິວ່າຈັ່ງໃດ. ອັນນີ້ແຫຼະ ເວົ້າຢອກລາວ ແຕ່ວ່າໄປນຳນາງເນາະ. ຮະ? ໄປແລ້ວ ເຮົາເວົ້າຢອກລາວເນາະ. ຕົວະລາວ. ໂອ້ຍ ລາວບໍ່ຕອບນີ້ ໂອ້ຍ ໄປ. ລາວບໍ່ຕອບນີ້ກໍບໍ່ໄປ. ໄປຄືເກົ່າຫັ້ນແຫຼະ. ບໍ່ ໂອ້ ບໍ່ໄດ້ພໍ້ດົນ. ບ່າວສຸກກໍຢາກໄປ ຜູ້ບ່າວສຸກ. ໂອ້ຍ ເອົ້າ ຂ້ອຍຊິຖາມເຈົ້າ ຖ້າວ່າມີໂອກາດນີ້ ແຕ່ວ່າໄດ້ກັບຄືນຫາກັນນີ້ ເຈົ້າຊິກັບຄືນຢູ່ບໍ່? ໂອ້ຍ ບໍ່ຈັກ. ຮະ? ບໍ່ຈັກນານະ. ເອົ້າ ຖ້າວ່າລາວໃຫ້ໂອກາດເຈົ້າຫັ້ນໃດ. ໂອ້ ລາວຊິໃຫ້ໂອກາດ ຍາມລາວຊິບໍ່ມີຜູ້ບອກຜູ້ບ່າວ ລາວກໍລົມ ລາວກໍໂສດ. ໂອ້ຍ ກໍໂສດແຫຼະ ນີ້ຄືດຽວນີ້ແຫຼະ ລາວຄິດຮອດເຈົ້າ ລາວກໍຊິຍັງຮັກເຈົ້າຢູ່ແຫຼະ. ອັນຢາກກິນໝາກມ່ວງນຳໝູ່ດອກ ຢາກກິນສົ້ມນະ. ບໍ່ ຈະໄປເຮົາ ຕົວະກໍໄປນະ. ທຸກຄົນເອີຍ ໂອ້ ລາວບໍ່ໄດ້ຕອບນະເອີຍ. ບໍ່ຕົວະກໍໄປເນາະ. ເຮັດຈັ່ງໃດຊັ້ນນະ ຍັງມັກລາວຢູ່ບໍ່? ໂອ້ຍ ເລື່ອງມັກກໍບໍ່ໄດ້ມັກດອກ. ແນ່ ແມ່ນບໍ່? ປານນັ້ນນະ ຖາມຫຼາຍນະ ນັ້ນ ໂອ້ ໄປມາຊິບໍ່ໄດ້ໄປເລີຍ. ອັນ ຖ້າມັນຖາມຍາວຖາມດີອີ່ຫຼີ ໂອ້ຍ. ເອົາໆ ໄປກໍໄປຊະ. ໂອ້ຍ ໃຈຮ້ອນແທ້ໆ ທຸກຄົນເອີຍ. ເອົາລະ ບາດນີ້ທຸກຄົນ ຊິພາບ່າວສຸກເພິ່ນໄປຫາສາວເຂັມແລ້ວແຫຼະ. ຮະ ເພິ່ນຊື້ໝາກມ່ວງໄປຝາກ ວ່າແຕ່ສາວເຂັມເອີ່ຍປາກມາວ່າຢາກກິນໝາກມ່ວງ ເພິ່ນກໍເລັວໄປຊື້ໝາກມ່ວງແລ້ວເນາະ. ໂອ້ ປານນັ້ນນະ. ນີ້ນະ ຈະເປັນລີລາອີ່ຫຼີ ຍັງບໍ່ຢາກໄປ. ໂອ້ ບໍ່ຢາກ ໄປ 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 ເພິ່ນແຕ່ງໂຕຮຽບຮ້ອຍທຸກຄົນເອີຍ ກຽມພ້ອມ. ໄປ ອອກເດີນທາງກ່ອນທຸກຄົນເອີຍ ບາດນີ້ ແຜນລາວ ໄປຊື້ ລາວ ຈະໄດ້ຄລິບລາວ. ເອົາໝາກມ່ວງໄປຝາກສາວເຂັມ ອອກເດີນທາງກ່ອນເນາະ. ໂດຍ. ທຸກຄົນເອີຍ ຕອນນີ້ກະກຳລັງເດີນທາງ ຄືນນີ້ກະຮອດບ້ານສາວເຂັມແລ້ວເນາະ. ບ່າວສຸກເພິ່ນວ່າຊິແວ່ຊື້ເຄື່ອງກ່ອນ ຊື້ອີສັງໄປຝາກ ຄົນຫາທາງລຸ່ມ. ບ່າວສຸກເອີຍ ຜູ້ສາວງາມອີ່ຫຼີ. ອັນນີ້ນະ ສາວ ຮະ ຜູ້ສາວງາມເນາະ. ແນມນຳຢູ່ ບໍ່ໄດ້ແນມດອກ ແນມນຳຜູ້ສາວ. ຊິແວ່ຊື້ເຄື່ອງກ່ອນທຸກຄົນເອີຍ ແວ່ຊື້ເຄື່ອງຊື້ຂອງກ່ອນ. ເອົາຕົວໃຫຍ່ມາ ເອົານ້ຳຕານແດ່. ເອົາຕົວເທົ່າໃດລະ? ຕົວ 15 ມີບໍ່? ຕົວ 15 ພັນ ຕົວ 10 ບໍ່ ຫຼືຕົວ 15? ທຸກຄົນເອີຍ ຕອນນີ້ກຳລັງແວ່ຊື້ນ້ຳຕານ. ໂອ້ຍ ອັນນັ້ນຜູ້ສາວເພິ່ນໄປໂຮງຮຽນ. ໂອ້ ປ່ຽນຢູ່ນີ້ດອກນັ້ນເນາະ ໄປໂຮງຮຽນເພິ່ນ. ນີ້ບໍ່ ກະແລັມນີ້ບໍ່ສຸກ? ໂອ້ ເອົາແລ້ວນາງເອີຍ. ເອົາບໍ່? ເອົາຕົວໃດນີ້ບໍ່? ເອົາຕົວໃດໄດ້ແຊບ? ນີ້ກະແລັມມີຫຼາຍຢ່າງ. ໂອ້ ຕົວນີ້ນະ. ອັນນີ້ແຊບດີນະ. ແວ່ ເຈົ້າເປັນຈັກຖ້ວຍນີ້? 5,000 ຄືກັນ. ມານາວເອົາແບບນີ້ນະ. ໂອ້ ອັນນີ້ບໍ່ ນ້ຳຕານຖົງ 10 ພັນ. ໂອ້ ໄປຊື້ນ້ຳຕານ ລາວບໍ່ມີນ້ຳຕານບໍ່? ຈະກິນຫຍັງກະຍາກໝູ່ອີ່ນາ. ໂອ້ຍ ໄປແລ້ວທຸກຄົນເອີຍ ໄປພໍ້ກັນຢູ່ພຸ້ນແຫຼະ. ເອົາລະທຸກຄົນເອີຍ ໄປແວ່ຊື້ເຄື່ອງກ່ອນເນາະ ກໍໄດ້ກະແລັມອັນໜຶ່ງ ໄປພໍ້ຢູ່ເຮືອນສາວເຂັມພຸ້ນລະ.